ະບາຍດີ, ມື້ນີ້ສາວນ້ອຍວຽງຈັນນັດຊິພາໄປກິນຈຸ່ມເພ້ຍ ທີ່ຂຶ້ນຊື່ອີກແຫ່ງໜຶ່ງໃນຕອນກາງເວັນ ຢູ່ທີ່ວຽງຈັນເນາະ. ແມ່ນໃຜມີເວລາມາກິນນຳກັນເດີ້, ມາເດີ້ ມາເດີ້. ເອົາ ຮອດແລ້ວເນາະ, ມັນຈະມີກ່ຽວກັບຊີ້ນໝູເນາະ, ອັນນີ້ແມ່ນຈຸ່ມເພ້ຍ, ອັນນີ້ສາວນ້ອຍນະ ຈຸ່ມເພ້ຍເນາະ, ເພ້ຍຂົມໄດ໋ນີ້ນະ. ຈຸ່ມມີຜັກມີຫຍັງລວມມິດກັນເນາະ, ມີບັກເຜັດເນາະ, ແລ້ວກະຈະມີແຈ່ວສຸກີ້, ອັນນີ້ແມ່ນແຈ່ວເພ້ຍ. ເຮົາກໍເອົາຜັກທຽມໃສ່ເນາະ, ໃຜມັກໜ້ອຍມັກຫຼາຍໃສ່ໂລດ, ປ້ອງກັນມະເຮັງອີກເນາະ. ໃຜມັກເຜັດກໍໃສ່ບັກເຜັດຫຼາຍໆ. ເອົາ ຄົນບັກເຜັດເນາະ ໃຫ້ເຂົ້າກັນ, ຫົວກະທຽມ ແລ້ວແຕ່ຜູ້ມັກເຜັດ ບໍ່ມັກເຜັດເນາະ. ຮ້ານນີ້ແມ່ນລືຊື່ກ່ຽວກັບອາຫານທ່ຽງເນາະ, ເພາະວ່າເຮັດຈຸ່ມເພ້ຍ ເວລາເລີກລາເລີກການຕອນທ່ຽງກໍສາມາດມາກິນໄດ້ເນາະ. ນີ້ຟົດລະເດີ ຟົດລະ. ເອົາຊີ້ນໃສ່ເນາະ, ເອົາເນື້ອໃສ່ ແລ້ວແຕ່ຜູ້ມັກເນາະ, ມັກສຸກຫຼາຍມັນກໍຢາກຫຍາບ, ເອົາສ່ຳມັນພໍບາງໆນີ້ເນາະ, ພໍອ່ອນໆນີ້ນະ ມາກິນ ພໍດີ ພໍດີແຊບ ພໍດີຄັກ. ຫອມກິ່ນເພ້ຍເນາະ, ຫອມກິ່ນເພ້ຍ ຫອມກິ່ນຂີ້ງົວ ຂີ້ງົວອ່ອນອອກວ່າ ມັນຫອມເນາະ. ໃຜມັກກໍຖືວ່າຫອມຫັ້ນແຫຼະ, ແຕ່ວ່າ ຫ້ວຍ ສຸດຍອດຄືກັນເດ້ ອາຫານແບບນີ້ນະ. ເອົາ ມາລອງເບິ່ງເດີ ລອງຊີມເບິ່ງ. ກິນໃສ່ເພ້ຍກ່ອນເນາະ. ອັນນີ້ສຸກີ້ ແຈ່ວສຸກີ້, ໃຜມັກກິນສຸກີ້ກໍເລືອກໄດ້ເນາະ ຕາມສະໄຕຂອງໃຜຂອງມັນ. ເອົາເບິ່ງ ມື້ນີ້ຊິລອງມາກິນຈຸ່ມໃສ່ແຈ່ວເພ້ຍເບິ່ງບາດນີ້. ນີ້ແຈ່ວເພ້ຍເນາະ. ສົດນ້ຳເພ້ຍເນາະ ສົດນ້ຳເພ້ຍ. ອັນນີ້ແມ່ນຕຳກຸ້ງເນາະ. ມາເດີ ມາເດີ ຕຳກຸ້ງເດີ. ຜູ້ສາວພາມາກິນຈຸ່ມເພ້ຍ. ຜູ້ສາວລາວພາມາກິນຈຸ່ມເພ້ຍ. ມາເດີ ມາເດີທຸກຄົນ. ທ່ານຢ່າລືມກົດ Subscribe ຕາມດ້ວຍກົດກະດິ່ງແດ່ເດີ. ຂໍຂອບໃຈ.